ລ່ຳຈົນລວຍຮັ່ງມີ ເປັນດີຂຶ້ນມາ. ເຂົາເວົ້າກັນຈັ່ງໃດ? ເຂົາເວົ້າ ຍາມເອົາໄດ້ລີບເອົາ, ຈັກໜ່ອຍມັນເອົາບໍ່ໄດ້ລະເບິດ, ບໍ່ມີເວລາ ບໍ່ມີໂອກາດ. ເອົາໄດ້ລະໄປຊື້ດິນຊື້ດອນໄວ້ ຊື້ນັ້ນຊື້ນີ້ໄວ້ ມັນວ່າ. ນັ້ນ ພວກລາວແດງໄດ໋ນີ້ນະ, ພວກມາແຕ່ປ່າໄດ໋. ພວກລູກຫຼານພວກຄຳໄຕ, ພວກລູກຫຼານພວກຈູມມາລີ, ພວກລູກຫຼານບັກໄກສອນເດ້ ເຮັດແບບນັ້ນນະ. ນີ້ແຫຼະພີ່ນ້ອງ, ພວກມັນສືບທອດອຳນາດ, ພວກມັນຫາປະໂຫຍດໃນນີ້ ໃນອຳນາດນີ້. ຕັ້ງແຕ່ກ່ອນມັນໃສ່ຮ້າຍປ້າຍສີວ່າແຕ່ກ່ອນເປັນສັກດິນາ ເປັນນັ້ນເປັນນີ້, ແຕ່ວ່າຫາເລື່ອງໃສ່ພະເຈົ້າແຜ່ນດິນ. ເພິ່ນບໍ່ໄດ້ມີເງິນຈັກກີບຈັກດອນໄປໃຫ້ລູກເພິ່ນໃດ໋. ເພິ່ນບໍ່ໄດ້ເອົາເງິນໄປຝາກທະນາຄານໄວ້ໃດ໋, ເພິ່ນບໍ່ໄດ້ລ່ຳໄດ້ລວຍໃດ໋. ເຈົ້າສຸລິວົງນີ້ມານະກໍບໍ່ໄດ້ລ່ຳໄດ້ລວຍ, ບໍ່ໄດ້ມີຫຍັງ, ມີແຕ່ສົ້ງຄາຄິງ ເສື້ອຄາຄິງ, ບໍ່ມີ, ບໍ່ໄດ້ກອບໂກຍ, ບໍ່ໄດ້ລັກສົມບັດແຜ່ນດິນມາໃຫ້ລູກໃຫ້ຫຼານ, ບໍ່ມີ. ເຫັນບໍ່ລະ? ອັນນີ້ຢາກໃຫ້ຄົນລາວນັ້ນເຂົ້າໃຈ. ແລະພວກມັນມາແຕ່ໃສ ຈະມາລັກເອົາຂອງບ້ານຂອງເມືອງ ເອົາໄປໃຫ້ຈີນ ໃຫ້ຈິກ ໃຫ້ແກວ? ຕ້ອງຕໍ່ສູ້, ຕ້ອງສູ້ເພື່ອເສລີພາບ ແລະ ປະຊາທິປະໄຕຮ່ວມກັນເດີພີ່ນ້ອງເດີ. ເອົາ ມາບາດນີ້ຂ້າພະເຈົ້າຈະມາເວົ້າເຖິງອີຣານ. ອີຣານນີ້ຖ້າໃນອີກ 2 ວັນຂ້າງໜ້າ ບໍ່ມີການເຈລະຈາກັນ, ບໍ່ມີການເຈລະຈາກັນ ໝາຍຄວາມວ່າຕ້ອງເກີດສົງຄາມອີກລອບໃໝ່. ຂໍອ່ານຕໍ່ຕາຣາກ່ອນເດີ ຜູ້ເພິ່ນມັກຂຽນຕາມນີ້ນະ. Le Laos est déjà état militarisé, mon oncle. À l'intérieur, il regorge les forces de sécurité d'espions chinois et vietnamiens, tout Laotien étranger qui tenterait d'établir la présence militaire serait éliminé, il disparaîtrait, c'est la vérité. ອັນແມ່ນແນ່ນອນອັນນັ້ນນະ, ລະບອບຂອງໂຈນມັນກໍເປັນແບບນັ້ນ. ແຕ່ມັນບັດມັນມານີ້ ມັນບໍ່ໄດ້ມາແບບນັ້ນເດ້ ຕາຕາຣາ. ຂ້ອຍຈະບໍ່ໄດ້ບອກໃຫ້ເຈົ້າເດີວ່າມາແບບໃດ. ການປ່ຽນແປງມັນມາ ບໍ່ໄດ້ມາແບບນັ້ນ, ມັນມາແບບໂລກປ່ຽນ, ລາວປ່ຽນ, ລາວໄປບໍ່ລອດເດີ, ບອກເທົ່ານັ້ນແຫຼະ. ບໍ່ມີຜູ້ໃດມາຕັ້ງກອງທັບຂຶ້ນມາສູ້ຢູ່ໃນລາວດອກ, ບໍ່ມີ, ບໍ່ມີເດີ, ຢ່າຝັນ, ບໍ່ມີແບບນັ້ນນະ. ເຈົ້າຊິຫາປາບຫາປາມຢູ່ຫັ້ນ ບໍ່ມີດອກ. ໃຫ້ເຈົ້າປາບ ເຈົ້າປາມໂລດ, ເຈົ້າລົ້ມເອງເຈົ້າ, ເຈົ້າຕາຍເອງເຈົ້າເດີ. ເອົ້າ ບໍ່ຕ້ອງເວົ້າແປນໃຫ້ມັນດອກ, ບໍ່ຕ້ອງບອກແປນເດີ ນີ້ເດີ, ບອກແປນໄປບໍ່ດີ. ຜູ້ໃດຢາກປົກປ້ອງລັດທິນີ້ກໍປົກປ້ອງໄປໂລດ ເພື່ອຜົນປະໂຫຍດຂອງມັນ, ປົກປ້ອງໄປໂລດເດີ. ປະເທດເພື່ອນບ້ານຢາກອຸ້ມໄວ້ກໍອຸ້ມໂລດເດີ, ອຸ້ມໄປກໍໂຕເອງລົ້ມນັ້ນແຫຼະ. ອຸ້ມ ເຂົາຮ້ອງວ່າອຸ້ມຂີ້ ມັນກໍເໝັນເດີ. ຂໍໂທດນຳເດີ, ເວົ້າເທົ່ານັ້ນແຫຼະ. ຄັນເຂົ້າໃຈ, ຄັນເວົ້າພາສາຄົນໄດ້ກໍເຂົ້າໃຈເອົາເດີ. ຢາກອຸ້ມໄວ້ກໍອຸ້ມ, ຢາກຊູໄວ້ກໍຊູເດີ, ແຕ່ວ່າທ້າຍແລ້ວມັນຈະເໝັນ. ມາເວົ້າເລື່ອງອີຣານ, ເລື່ອງອີຣານໃນຕອນນີ້, ອິດສະຣາແອນເປັນປະເທດທີ່ຈະຕ້ອງ, ອາເມລິກາອາດຈະບໍ່ມີເຈດຕະນາຢາກຈະລົ້ມລະບອບການປົກຄອງ, ອາດຈະເຈລະຈາອອກຈາກສົງຄາມ, ຄືວ່າຕົວເອງຈະໄດ້ເລືອກຕັ້ງຕໍ່ໄປ. ໂດນັລ ທຣຳ ຄິດຈັ່ງຊັ້ນ. ລາວບໍ່ຢາກອັດຕະເກ, ລາວບໍ່ຢາກເຮັດສົງຄາມໄປແບບນັ້ນ, ເພາະລາວຢ້ານເລືອກບໍ່ໄດ້, ລອບສອງຢ້ານບໍ່ໄດ້. ແຕ່ວ່າອິດສະຣາແອນບໍ່ຄິດຄືທຣຳເດ້. ອິດສະຣາແອນນີ້ ຫຼັງຈາກປ່ອຍເວລາໃຫ້ທຣຳເຈລະຈາທຸກສິ່ງທຸກຢ່າງແລ້ວບໍ່ໄປ, ອິດສະຣາແອນເຮັດ, ອິດສະຣາແອນຈະສົ່ງຄົນ, ຈະຮ່ວມມືກັບອີຣານພົ້ນທະເລ, ຈັດການ. ດຽວນີ້ຕຽມຈັດການແລ້ວ. ເຂົາຕຽມຈັດການແລ້ວ ແລະ ທ່ານທຣຳຈະຮ່ວມມືກັບເຂົາຫຼືບໍ່ ເປັນອີກເລື່ອງໜຶ່ງ. ດັ່ງນັ້ນ ອິດສະຣາແອນກັບປາລາວີນີ້ຮ່ວມມືກັນແນ່ນອນ. ໂຄງການຂອງເຂົາຮ່ວມມືກັນແນ່ນອນ. ຖ້າອີຣານເປີດ, ອີຣານຈະເປີດເສລີກັບອິດສະຣາແອນຄວາມໝັ້ນຄົງ ແລະ ຈະເຈລະຈາກັບຊາອຸດີອາຣາເບຍ, ເຂົາເຈລະຈາກັນເບິດແລ້ວ. ມີຊາອຸ, ມີປະເທດແຖວນັ້ນນະ ຮ່ວມມືກັບອິດສະຣາແອນເບິດ, ແບບອາກອກອາບຣາມນັ້ນ ພັດທະນາກັນແນວນັ້ນ. ນີ້ ອີຣານຈະກັບຄືນສູ່ເສລີພາບ ແລະ ປະຊາທິປະໄຕ ແລະ ຈະບໍ່ມີອີກສາສະໜາຫົວຮຸນແຮງນະ. ຖ້າຜູ້ໃດເອົາສາສະໜາມາເປັນການເມືອງນະ ເຂົາຈະບໍ່ເອົາ. ເຂົາຈະບໍ່ເອົາ. ປະຊາຊົນອີຣານຈະ ຈະຣີເຈັກອອກເບິດ. ອັນນີ້ແມ່ນອີຣານໃນອະນາຄົດ. ອີຣານໃນອະນາຄົດຈະຕ້ອງເປັນແບບນີ້. ແລ້ວຄິວບາເດ? ຂ້າພະເຈົ້າວ່າຄິວບານີ້ງຽບໄປແລ້ວດຽວນີ້. ຄືຊິແມ່ນປ່ຽນແລ້ວ ຄືຊິແມ່ນຕົກລົງທາງລັບກັນແລ້ວ ບໍ່ຈັກແລ້ວ. ຈະໄປຄົ້ນຄວ້າຄິວບາມື້ອື່ນເດີ ມື້ແລງຈະເຂົ້າໄປຄົ້ນຄວ້າວ່າຄິວບາງຽບໄປ ບໍ່ໄດ້ເວົ້າຫຼາຍວັນນີ້ ມັນເປັນແບບໃດ? ໄດ້ຍິນຂ່າວວ່າມີການຂຶ້ນໄປແລ້ວເດ້ ເຂົ້າໄປແລ້ວເດ້ ເຂົ້າໄປຄວບຄຸມຫຼາຍອັນຫຼາຍຢ່າງ ແລ້ວງຽບໄປເດ້. ສຳລັບຄິວບາ. ດັ່ງນັ້ນໃນໂລກນີ້ ຜະເດັດການແບບຄອມມິວນິດເຫຼືອຢູ່ກໍມີລາວ ລາວປະເທດນ້ອຍໆນີ້. ຂະເໝນກໍເປັນຜະເດັດການແບບພັກການເມືອງ ພັກ CCP ພັກຮຸນເຊັນ. ແຕ່ວ່າມີລາຊາ ອັນນັ້ນຂະເໝນ. ທຳມະດາຂະເໝນນີ້ຕ້ອງມີຫຼາຍພັກການເມືອງ. ແລ້ວຂະເໝນຈະເຈລະຈາກັບອາເມລິກາແບບໃດ ເຈລະຈາກັບໂລກແບບໃດຈະຢູ່ໄດ້ ເປັນອີກເລື່ອງໜຶ່ງ. ຂະເໝນຕ້ອງໃຊ້ເວລາອີກໄລຍະໜຶ່ງ ບໍ່ເກີນປີເຄິ່ງຫາ 2 ປີ ຂະເໝນຈະມີການປ່ຽນແປງ ປະມານນັ້ນ. ກຳລັງສູ້ກັນຢູ່ ແນວຄວາມຄິດກຳລັງສູ້ກັນຢູ່. ສຳລັບອີຣານແລ້ວ ອັນນີ້ກໍປະມານປີຫາ 2 ປີ ຈະຕ້ອງສູ້ກັນພາຍໃນ ລະຫວ່າງພວກອິດສະລາມິດ ລະຫວ່າງພວກທີ່ນິຍົມ ລະຫວ່າງພວກທີ່ນິຍົມຫັ້ນນະ. ສະບາຍດີພີ່ໃຫຍ່. ລະຫວ່າງພວກທີ່ນິຍົມອັນນັ້ນນະ ເຂົາຮ້ອງວ່າ ນິຍົມຜະເດັດການ ກັບນິຍົມເສລີພາບນີ້ ຄົນນິຍົມເສລີພາບນີ້ 80 ເປີເຊັນ ກຳລັງສູ້ກັນໜັກຢູ່ໃນນີ້ດຽວນີ້. ແລ້ວກອງກຳລັງທະຫານຂອງ ICG ນີ້ນະ IRGC ນີ້ນະ ໝາຍຄວາມວ່າຢາກສູ້ຈົນຕາຍ, ແຕ່ຄົນອີຣານເຂົາຢາກອອກຈາກສັງກິດ ອອກຈາກສົງຄາມນີ້ ເພາະມັນໄປບໍ່ລອດ, ອາຫານການກິນ ເງິນຄຳອຶດຢາກ. ໃນໄວໆນີ້ແຫຼະ ຖາມວ່າໂດນັລ ທຣຳຊິເອົາແບບໃດ? ຊິເອົາແບບແຫຼກເລີຍບໍ? ເຂົາຍຶດເລີຍບໍ? ປ່ຽນແນ່ນອນ ຄິວບານີ້ນະ ບໍ່ມີທາງເລືອກ. ມາໂກ ຣູບິໂອ ຂັ້ນຄ່ອຍໆ ນຽນຄ່ອຍໆ ເນາະ. ອີຣານເປັນແບບນັ້ນແລ້ວໃນຕອນນີ້. ແລະ ສຳລັບປະເທດຢູເຄຣນເດ? ປະເທດຢູເຄຣນໃນຕອນນີ້ ຣັດເຊຍນັ້ນເຈັບໜັກ ບໍ່ໄປໄກແລ້ວ. ຄວາມຝັນຂອງປູຕິນນັ້ນລົ້ມສະຫຼາຍແລ້ວ. ລົງຈາກອຳນາດໄປນີ້ຊິຢູ່ໄດ້ຫຼືບໍ່? ຊິຕາຍຫຼືຊິຍັງເປັນອີກເລື່ອງໜຶ່ງ ສຳລັບນາຍປູຕິນນີ້. ແລ້ວທອງລຸນຍັງເລືອກສົ່ງທະຫານໄປຊ່ອຍພວກຣັດເຊຍຢູ່. ຄົນລາວເຮົານີ້ຮູ້ຢູ່ບໍ່ວ່າລູກຫຼານຕົວເອງໄປຕາຍ? ຮູ້ຢູ່ບໍ່ວ່າລູກຫຼານຕົວເອງນັ້ນສ່ຽງໄພອັນຕະລາຍ? ເຂົາຊິເອົາໄປຕາຍອີກລອບສຸດທ້າຍ, ສົ່ງໄປລອບທຳອິດນີ້ດັບໄປເບິດແລ້ວ. ເດືອນໜຶ່ງຕ້ອງຕາຍໄປ 30,000 ຫາ 40,000. ທະຫານຣັດເຊຍຕ້ອງໄປຕາຍໃນແນວໜ້າ ເດືອນໜຶ່ງ 3 ຫາ 40,000 ຄົນ. ປີໜຶ່ງເທົ່າໃດ? ປີໜຶ່ງເປັນຫຼາຍແສນຫາລ້ານ. ອີກບໍ່ນານກໍຮອດ 2 ລ້ານຄົນຕາຍ. ຫຼັງຈາກສົງຄາມນີ້ຈົບລົງໄປ, ຣັດເຊຍລົ້ມສະຫຼາຍພີ່ນ້ອງ, ດ້ານເສດຖະກິດ ແລະ ການເມືອງ. ນີ້ ຄວາມຈິງມັນຢູ່ນີ້. ດຽວນີ້ອັງກິດຕັດສິນໃຈທຸ່ມເງິນເຂົ້າໄປຊ່ວຍຢູເຄຣນອີກ 3,000 ກວ່າລ້ານ, ໃຫ້ໄປແລ້ວ 1,000 ລ້ານ. ພັດທະນາອາວຸດ, ພັດທະນາຄົນ. ຢູໂຣບໃຫ້ອີກ 80 ພັນລ້ານ. ປະເທດຕ່າງໆເຊັນສັນຍາກັບເຊເລັນສກີ, ເຊັນສັນຍາເລື່ອງຄວາມໝັ້ນຄົງ. ສະບາຍດີ ດອດຈິກ. ເຊັນສັນຍາເລື່ອງການພັດທະນາເລື່ອງໂດຣນ, ເຊັນຮ່ວມມືການທະຫານ. ນີ້ ສຳລັບຢູ່ໃນຢູໂຣບ, ຝຣັ່ງເສດກໍໄປໂປແລນ ໄປເຊັນສັນຍາ ໄປຮ່ວມມືປົກປ້ອງຢູເຄຣນ ກຳເອົາຊະຕາກຳຂອງປະເທດຢູເຄຣນໃຫ້ຟື້ນໂຕຂຶ້ນມາເປັນປະຊາທິປະໄຕ. ດັ່ງນັ້ນໃນປັດຈຸບັນນີ້ ຄວາມຈິງກຳລັງປາກົດໃນໂລກນີ້ ແລະ ຄົນລາວເຮົານີ້ຍັງຊິບໍ່ຕື່ນບໍ່ວ່າຕິ? ຍັງຊິຫຼັບໄຫຼໃຝ່ຝັນນຳການຕົວະຫຼອກລວງຢູ່ບໍ່? ເຫັນລະຕິ ປະເທດມະຫາອຳນາດອັນດັບສອງຂອງໂລກ. ສະບາຍດີຫຼານທອບແທນ ໂຊກດີປີໃໝ່ເດີ ຢູ່ດີມີແຮງ. ແລ້ວເຈົ້າຄິດວ່າປະເທດອີຣານນີ້ນະ ຊິຄືນມາເໝືອນເດີມຫວາ? ເຈົ້າຄິດວ່າຣັດເຊຍຈະກັບຄືນມາເໝືອນເດີມຫວາ? ສອງປະເທດພັນທະມິດອັນນີ້ມັນໄປນຳກັນແລ້ວ. ສະບາຍດີວີລະພົງ. ເປັນຫຍັງມັນຈະເປັນຈັ່ງຊັ້ນ? ເພາະວ່າປະຊາຊົນບໍ່ມື່ນຫູມື່ນຕາ, ປະຊາຊົນປາກບໍ່ໄດ້. ປະເທດລາວກໍຮຽນມາຈາກເກົາຫຼີເໜືອ ວີລະພົງ. ແລະ ມັນຢາກແຜ່ຜາຍໄປເມືອງໄທ, ຂ້ອຍກໍເວົ້າແລ້ວ ວີລະພົງ. ລັດທິຄອມມິວນິດລາວແດງຢາກແຜ່ຜາຍໄປໃສ່ເມືອງໄທດຽວນີ້. ຫຼອກລັດຖະບານໄທ, ຫຼອກເຈົ້ານາຍໄທ, ຫຼອກ. ແຕ່ແຜນການເລິກໆ ຂ້ອຍກໍໄດ້ເວົ້າໄປແລ້ວມື້ວານນີ້ເນາະ, ຈະຫຼອກໃຫ້ຄົນອີສານຫຼົງໃນປະເດັນນີ້, ຫຼອກໃຫ້ຄົນອີສານບໍ່ພໍໃຈກັບລັດຖະບານໄທ. ມັນກຳລັງເຮັດ, ມັນກຳລັງແຊກຊຶມຢູ່. ສ່ວນເຈົ້ານາຍຜູ້ໃຫຍ່ເມືອງໄທກໍວ່າໂຕເອງນີ້ໄປເອົາເມືອງລາວໄດ້ແລ້ວ. ສ່ວນພວກຄອມມິວນິດເຂົາກໍວ່າເຂົາແຊກແຊງທາງການກິນການເມືອງໃນຄວາມຄິດໄດ້ແລ້ວ. ງູຂຽວກໍວ່າກິນຕັບກະໂປ້, ກະໂປ້ກໍວ່າໄດ້ກິນງູຂຽວ. ກະໂປ້ອ້າປາກຂຶ້ນກິນງູຂຽວ, ງູຂຽວກໍວ່າກິນຈົກຕັບຈົກໄຕກະໂປ້, ງູຂຽວກັບແກ້. ນີ້ ງູຂຽວກໍອ້າງວ່າໂຕເອງໄດ້ກິນກັບແກ້, ກັບແກ້ກໍວ່າໂຕເອງໄດ້ກິນງູຂຽວ, ຄາບເຂົ້າໄປເຄິ່ງໂຕແລ້ວ. ລາວກັບໄທເປັນແນວນີ້ຕອນນີ້. ດັ່ງນັ້ນ ຜູ້ໃດກໍວ່າຜູ້ໃດເອົາຜູ້ໃດໄດ້. ລັດຖະບານລາວກໍໂຄສະນາໃຫ້ພີ່ນ້ອງຄົນລາວໃນປະເທດນັ້ນວ່າເພິ່ນກິນໄທແລ້ວ, ເພິ່ນຍົວະໄທໄດ້ແລ້ວ. ພວກຝ່າຍໄທນີ້ກໍວ່າໂຕເອງກິນລາວໄດ້ແລ້ວ, ອັນໃດກໍເປັນຂອງເພິ່ນໝົດແລ້ວ. ນີ້ແຫຼະ ຢາກໃຫ້ຄົນລາວຄົນໄທໄດ້ຍິນນະ, ມັນຢູ່ໃນກໍລະນີນີ້ດຽວນີ້ນະ. ປະໂຫຍດທັງສອງ, ຄອມມິວນິດກໍຢາກແຊກແຊງຄົນອີສານ ເຂົ້າໄປເຜີຍແຜ່, ເຊີນເຈົ້ານາຍເຂົ້າມາ impressionner ລາວດີຈັ່ງຊັ້ນ ລາວດີຈັ່ງຊີ້, ລາວມີມາລະຍາດຈັ່ງຊັ້ນຈັ່ງຊີ້, ເພິ່ນເອົາກັນເດ້. ແລະ ຄົນໄທອີສານນີ້ທີ່ບໍ່ພໍໃຈກັບລັດຖະບານກໍພໍດີເຂົ້າທ່າເລີຍ, ເຂົ້າທາງເລີຍ. ລາວແດງເວົ້າຫຍັງກໍເຊື່ອເບິດ, ເຊື່ອເບິດ. ຍົກຍໍປໍປັ້ນລັດທິລາວແດງນີ້ດີ. ມັນຢູ່ໃນກໍລະນີນີ້ແລ້ວເດີ ພີ່ນ້ອງຄົນລາວເຮົາເອີຍ. Il y a actuellement beaucoup d'Iraniens en Thaïlande. Des journalistes ont interviewé certains d'entre eux qui se sont dits satisfaits de changement. Ils ont expliqué avoir lui fui par manque de liberté. ແມ່ນ ຄົນອີຣານເສລີນະ ມັນໄປຢູ່ທຸກບ່ອນທຸກທີ່ນັ້ນແຫຼະ. ໄປຢູ່ທຸກບ່ອນທຸກທີ່ ໃນອາເມລິກາ, ໃນການາດາ, ໃນທົ່ວໂລກ. ຄົນອີຣານເຂົາຈະກັບບ້ານເໝືອນນຳຄົນລາວນີ້ແຫຼະ, ແຕ່ຄັນເຂົາກັບ ເຂົານຳຄວາມຮູ້, ນຳຄວາມຄິດ, ນຳສະຕິປັນຍາກັບມາ ເປັນຜົນດີຕໍ່ຊາດຕໍ່ແຜ່ນດິນ ພີ່ນ້ອງ. ລຸງສຸນທະລານີ້ອອກຈາກບ້ານມານີ້ ບໍ່ໄດ້ມີຄວາມເຂົ້າໃຈຫຼາຍປານໃດເດ້ ອອກຈາກບ້ານມານະ, ເພາະວ່າຕອນນັ້ນມີຄວາມຮູ້ຢູ່ການສຶກສາ, ແຕ່ຄວາມຄິດກວ້າງໄກແຕກສານນີ້ບໍ່ເທົ່າມາຢູ່ຕ່າງປະເທດເດ້. ບູຮານເວົ້າໄປຫຍັງ? ແສນຊິດີບ້ານນອກ ບໍ່ທໍ່ຂີ້ຄອກໃນເມືອງ ເພິ່ນວ່າ ເພິ່ນເວົ້າ. ຂ້າພະເຈົ້າຢາກຄຽດເດ້ວ່າຄົນບ້ານນອກບໍ່ທໍ່ຂີ້ຄອກໃນເມືອງ. ແຕ່ມາຄິດຄັກໆແລ້ວ ໂອ້ ເພິ່ນເວົ້າວ່າ ເຮົານີ້ບໍ່ຮູ້ຈັກວ່າຄົນໃນເມືອງນະ ເຖິງເຂົາຊິເປັນຄົນຍາກ